ຕ່ບໍລິຄຳໄຊຂຶ້ນເມືອລະແມ່ນຈະມີເຜົ່າກຶມມຸ ຈົນສຸດຈົນຮອດຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ ແມ່ນມີຊົນເຜົ່າກຶມມຸຢູ່ ແລະ ແຂວງທີ່ຢູ່ຫຼາຍກ່ອນໝູ່ຂອງຊົນເຜົ່າກຶມມຸລະແມ່ນຢູ່ຫຼວງພະບາງກັບແຂວງອຸດົມໄຊ ຈະມີຊົນເຜົ່າຫຼາຍກວ່າ 60% ຂຶ້ນໄປ. ກະສ່ວນຫຼາຍເນາະ ກະຍັງມີການດຳລົງຊີວິດຢູ່ທາງຊົນນະບົດ ຢູ່ເຂດຫ່າງໄກສອກຫຼີກພູດອຍເນາະ. ຕື່ນເຊົ້າມາກະຈະແມ່ນໜຶ້ງເຂົ້າເປົ່າໄຟ ຫາອາຫານການກິນເນາະ ເພື່ອກຽມໄປໄຮ່ໄປສວນ ໄປເຮັດການຜະລິດຫັ້ນນະ ມີການລ້ຽງສັດ ມີການຄ້າຂາຍ. ກຶມມຸຂອງພວກເຮົາດຽວນີ້ກໍມີການພັດທະນາຫຼາຍແລ້ວ ພາຍໃຕ້ການຊີ້ນຳຂອງພັກຂອງລັດ. ກຶມມຸຂອງພວກເຮົາຫຼາຍຄົນກໍໄດ້ຮັບການສຶກສາ ການຮ່ຳຮຽນເນາະ ເປັນພະນັກງານ ເປັນທະຫານ ເປັນຕຳຫຼວດ ເປັນນັກທຸລະກິດກໍມີຫຼາຍ. ປັດຈຸບັນນີ້ຫັ້ນນະ ກໍມີການພັດທະນາໄວຄືກັນກັບ ບໍ່ແຕກຕ່າງຫຍັງກັບຊົນເຜົ່າອື່ນ. ຈຸດພິເສດຂອງເຄື່ອງກຶມມຸລະຈະມີເປັນລາຍສາຍຮຸ້ງ. ອັນນີ້ກໍເປັນອັນນະ ຈຸດພິເສດຂອງເຄື່ອງຂອງກຶມມຸຫັ້ນນະ ຈະມີສີເຫຼືອງ, ສີແດງ, ສີຂຽວ, ສີຟ້າ ຫຼາຍໆສີສະຫຼັບຊັບຊາກກັນ. ຈະມີແບບອັນນະ ທັງແບບດັ້ງເດີມ ແລ້ວກໍມີທັງແບບປະຍຸກຫັ້ນນະ ຄືອັນນະ ຊຸດນີ້ກໍເປັນຊຸດປະຍຸກໄປແລ້ວເນາະ ເຊິ່ງກໍເປັນອັນໜຶ່ງທີ່ວ່າເປັນຫົວຄິດປະດິດສ້າງຂອງຊົນເຜົ່າກຶມມຸຂອງພວກເຮົາ ທີ່ມີຕັ້ງແຕ່ເດີມມາ. ຊົນເຜົ່າກຶມມຸມີປະເພນີ ແລະ ຮີດຄອງຫຼາຍໆອັນທີ່ໜ້າສົນໃຈ, ແຕ່ວ່າອັນເດັ່ນໆກໍຈະແມ່ນບຸນເກຣີ ເພາະວ່າບຸນເກຣີຂອງພວກເຮົານັ້ນກໍຈະເປັນການສະຫຼຸບເວົ້າເຖິງຜົນຜະລິດໃນໜຶ່ງປີຜ່ານມາເນາະ ເອົາເຜືອກ ເອົາມັນ ເອົາອາຫານການກິນ ຜົນຜະລິດໃນໜຶ່ງປີຜ່ານມາຫັ້ນ ມາເຮັດ ມາສະເຫຼີມສະຫຼອງ ແລ້ວກໍມາເຮັດພາເຂົ້າພານ້ຳ ສົ່ງເຂົ້າສົ່ງນ້ຳໃຫ້ ຖືວ່າເຮັດບຸນເຮັດພາເຂົ້າພານ້ຳໃຫ້ພໍ່ໃຫ້ແມ່ ໃຫ້ອັນນະ ຍາດຕິພີ່ນ້ອງທີ່ວ່າໄດ້ລ່ວງລັບໄປແລ້ວນັ້ນ. ພ້ອມນັ້ນກໍຖືວ່າເປັນການແລກປ່ຽນບົດຮຽນລະຫວ່າງຍາດຕິພີ່ນ້ອງວ່າ ປີນີ້ຜູ້ໃດເຮັດອັນນີ້ພັດທະນາອັນໃດ ຜູ້ນີ້ພັດທະນາອັນໃດ ກໍມີການແລກປ່ຽນບົດຮຽນກັນຢູ່ໃນບຸນເກຣີ. ແລ້ວກໍຖືໂອກາດນີ້ຮັກແພງສາມັກຄີ ເຊີນໝູ່ເຊີນແຂກໄດ້ມາຮ່ວມມາຢາມ ໄດ້ມາແລກປ່ຽນວັດທະນະທຳ ແລ້ວກໍເປັນການສະແດງສິລະປະວັນນະຄະດີຂອງຊົນເຜົ່າຂອງພວກເຮົາ ມີທັງເຕີມ ມີທັງຂັບ ທັງຟ້ອນ ທັງສະແດງຮີດຄອງຫຼາຍໆອັນໃຫ້ເຫັນຢູ່ໃນບຸນເກຣີ. ອັນນີ້ຖືວ່າອັນນະ ເປັນບຸນທີ່ສຳຄັນ ແລ້ວກໍເປັນເອກະລັກທີ່ໂດດເດັ່ນສູ່ສັງຄົມ. ເຜົ່າກຶມມຸຂອງພວກເຮົາແມ່ນມີພາສາເວົ້າເປັນຂອງຕົນເອງ, ມີເຄື່ອງແຕ່ງກາຍເປັນຂອງຕົນເອງ, ມີອາຫານການກິນທີ່ເປັນເອກະລັກຂອງຊົນເຜົ່າຂອງພວກເຮົາ. ເຜົ່າກຶມມຸຂອງພວກເຮົາຈະມີຫຼາຍອັນນະ ຫຼາຍແຊກ ຫຼາຍແສງ ຫຼາຍຂະແໜງເນາະ. ຈະມີເຜົ່າກຶມມຸລື, ກຶມມຸອູ, ກຶມມຸເຈືອງ, ກຶມມຸແຄວນ, ແຕ່ວ່າເຮືອນຫຼັງນີ້ແມ່ນເອກະລັກຂອງເຮືອນຂອງຊົນເຜົ່າກຶມມຸແຄວນ. ແລະ ເຊິ່ງຢູ່ໃນເຮືອນນັ້ນກໍຈະປະກອບມີຫ້ອງນອນ, ຫ້ອງນອນກໍຈະມີທັງຫ້ອງພໍ່ ຫ້ອງແມ່ ແລ້ວກະຫ້ອງລູກໃພ້ລູກເຂີຍ, ຫ້ອງນອນຂອງຄອບຄົວ ແລະ ມີຫ້ອງຮັບແຂກ ແລະ ຢູ່ໃນຫັ້ນກໍຈະມີເຕົາໄຟ, ມີອັນນະ ບ່ອນໄວ້ເຄື່ອງອຸປະກອນຕ່າງໆ, ມີບ່ອນໄວ້ເຄື່ອງຜົນຜະລິດຕ່າງໆ. ປະຕູໂຂງມີການປະດັບປະດາທີ່ວ່າເປັນເອກະລັກຂອງຊົນເຜົ່າກຶມມຸເຮົາ. ຕາມການບອກເລົ່າຫັ້ນນະວ່າ ຕັ້ງແຕ່ສະໄໝແຕ່ໃດມາຫັ້ນນະ ເພິ່ນກໍຈະໄດ້ແຕ້ມອັນນະ ລາຍໝານ້ອຍຂຶ້ນເຮືອນ, ຈະມີໝານ້ອຍລົງເຮືອນ ແລ້ວກະລາຍໝານ້ອຍຂຶ້ນເຮືອນ, ແຕ່ວ່າໂຕນີ້ແມ່ນລາຍໝານ້ອຍຂຶ້ນເຮືອນ. ທາງດ້ານສິລະປະ ທາງໃຕ້ເຂົາເຈົ້າຈະເອີ້ນຂັບລຳ, ແຕ່ວ່າກຶມມຸເຮົາຈະແມ່ນເຕີມເນາະ, ເຕີມຜູ້ຍິງ ເຕີມຜູ້ຊາຍ, ມີເຕີມຕອບກັນ, ເຕີມຕໍ່ແຍກັນ, ເຕີມໂສກ, ເຕີມເສົ້າ, ເຕີມເລົ່າ, ເຕີມພື້ນເມືອງ, ເຕີມປຸກລະດົມ, ມີແຄນ, ມີຕອດ, ມີປີ່, ຕອດກໍແມ່ນປີ່ ແມ່ນຄຸຍຫັ້ນນະ. ເອກະລັກທີ່ໃຫຍ່ໆສຳຄັນແທ້ໆລະແມ່ນມີຄ້ອງບັ້ງ, ພາສາກຶມມຸຂອງພວກເຮົາເອີ້ນວ່າຢານ. ແລ້ວກໍໃຊ້ຕີຄ້ອງໃນສະໄໝມີງານບຸນງານສິນ, ແລ້ວກໍໃຊ້ຕີຍາມຄົນຕາຍກໍມີຫັ້ນນະ, ຍາມຄົນເສຍຊີວິດ. ແລະ ນອກຈາກນັ້ນກໍຍັງມີຢູນດິງ, ຄຳວ່າດິງ, ດິງແປວ່າບັ້ງນ້ຳ. ຢູ່ບ້ານນອກ, ຢູ່ບ້ານນາ, ຢູ່ເຂດຊົນນະບົດ ສະໄໝແຕ່ກີ້ຈະບໍ່ມີຄຸ, ບໍ່ມີກະຕຸກນ້ຳເນ, ໄປຕັດເອົາໄມ້ໄຜ່ມາເຮັດເປັນບັ້ງນ້ຳ. ການໄປຕັກນ້ຳສະໄໝແຕ່ກີ້ຈະໄປເປັນໝູ່ເປັນເຜິ້ງກັນເດ້, ຈະມີຜູ້ບ່າວຜູ້ສາວ ແລະ ເດັກນ້ອຍ ຫຼືວ່າແມ່ຢ້າວແມ່ເຮືອນ. ແລ້ວດິງບັ້ງນ້ຳເວລາທີ່ວ່າບໍ່ມີນ້ຳຫັ້ນນະ ມັນຈະມີສຽງກ້ອງກັງວານ, ແລ້ວເວລາສຽງບັ້ງນ້ຳຫຼາຍໆສຽງກະທົບໃສ່ກັນ, ຜູ້ນີ້ກໍໄດ້ຍິນສຽງ, ຜູ້ນັ້ນກໍໄດ້ຍິນສຽງຫັ້ນລະ ກາຍເປັນອັນນະ ສຽງຫຼາຍໆອັນກະທົບໃສ່ກັນ ລະກາຍເປັນສຽງມ່ວນ. ຍ້ອນດັ່ງນັ້ນ ສຽງດິງຈຶ່ງໄດ້ຫັນມາກາຍເປັນສຽງດົນຕີຂອງຊົນເຜົ່າກຶມມຸ. ແລ້ວກໍກາຍມາເປັນແບບຟ້ອນຂອງຊົນເຜົ່າກຶມມຸ. ໃນເມື່ອກ່ອນເນາະ ວັດທະນະທຳຂອງພວກເຮົາບໍ່ໄດ້ມີການເຜີຍແຜ່ ກະຍ້ອນຄວາມມັກຄວາມຮັກຂອງຊົນເຜົ່າຂອງພວກເຮົາ ກະໄດ້ມີການເອົາສິ່ງທີ່ເປັນເອກະລັກຫຼາຍໆຢ່າງເນາະ ໂດຍສະເພາະກະແມ່ນການນຸ່ງຖື ທາງດ້ານສິລະປະວັດທະນະທຳ ຄັນຮີດຄອງມາເຜີຍແຜ່. ອັນນີ້ກະເປັນສິ່ງໜຶ່ງທີ່ພວກເຮົາພາກພູມໃຈທີ່ວ່າໄດ້ນຳສະເໜີໃຫ້ຊົນເຜົ່າຄົນອື່ນໄດ້ຮູ້ວ່າ ເຜົ່າຂອງພວກເຮົາມີຫຍັງແດ່. ດີໃຈທີ່ວ່າໄດ້ເກີດເປັນເຜົ່າກຶມມຸຂອງພວກເຮົາ. ເຮົາມີຄຳເວົ້າເຮົາເອງ ມີແບບ ມີເຮືອນເປັນຂອງເຮົາເອງ ມີເຄື່ອງນຸ່ງຂອງຖືຫຼາຍໆຢ່າງທີ່ເປັນເອກະລັກສະເພາະຂອງເຮົາທີ່ວ່າບໍ່ຄືຂອງໃຜຫັ້ນນະ. ນະໂອກາດນີ້ກໍຂໍຝາກເຖິງຄົນລຸ້ນໃໝ່ເນາະ ໂດຍສະເພາະກໍແມ່ນລູກຫຼານຂອງຊົນເຜົ່າກຶມມຸຂອງພວກເຮົາ ໃຫ້ເຫັນຄວາມສຳຄັນຂອງຊົນເຜົ່າ ໃຫ້ພູມໃຈທີ່ຕົນເອງໄດ້ເກີດມາເປັນເຜົ່າກຶມມຸ. ເພາະວ່າເຜົ່າກຶມມຸຂອງພວກເຮົານັ້ນເປັນອົງປະກອບໜຶ່ງຂອງວົງຄະນະຍາດແຫ່ງຊາດລາວ, ເປັນເຜົ່າໜຶ່ງດັ້ງເດີມຂອງຊາດລາວເຮົາຫັ້ນນະ. ຄັນຖ້າວ່າພວກເຮົາລູກຫຼານຖິ້ມໄປ ແນ່ນອນສິ່ງທີ່ດີງາມຂອງຊົນເຜົ່າກຶມມຸຂອງພວກເຮົາກໍຈະໝົດໄປ. ໃຫ້ເຫັນວ່າເຮົາດີໃຈນະ ທີ່ເຮົາໄດ້ມີຂອງເຮົາເອງຫັ້ນນະ, ມັນເປັນມູນມັງມໍລະດົກຂອງເຜົ່າ, ເປັນມູນມັງມໍລະດົກຊາດລາວເຮົາ. ສະນັ້ນ ລູກຫຼານຂອງພວກເຮົານັ້ນ ຄວນຮັກສາດ້ວຍການປາກການເວົ້າ, ດ້ວຍການນຸ່ງການຖື, ການແຕ່ງຢູ່ແຕ່ງກິນ, ອາຫານການກິນຂອງຊົນເຜົ່າກຶມມຸເຮົາ, ການສະແດງເອກອ້າງທະນົງໃຈ, ຮັກສາຮີດຄອງປະເພນີ. ອັນນີ້ໃຫ້ລູກຫຼານຊົນເຜົ່າກຶມມຸເຮົາ ຈົ່ງພະຍາຍາມສືບທອດ ແລະ ສົ່ງເສີມໃຫ້ຫຼາຍຂຶ້ນຫຼາຍຂຶ້ນ ເພື່ອໃຫ້ຢູ່ກັບຄູ່ຊາດລາວຂອງພວກເຮົາຕະຫຼອດໄປ.